ມາຈັ່ງໃດ ຍູ້ເຂົ້າ ຍູ້ເຂົ້າ ແລ້ວກະມີລະວັງລົ້ມ ຫ້າມກິນຂີ້ເຫຍື້ອ ໄປ. ສຸດຍອດເລີຍພີ່ນ້ອງ ຫ້ອງນ້ຳລົດໄຟລາວຈີນ. ທຸກມຸມຂອງລົດໄຟ ຖ່າຍໃຫ້ພີ່ນ້ອງເບິ່ງເດີ ຄວາມສະອາດສະອ້າງ. ມີຫ້ອງນ້ຳຍິງ ຫ້ອງນ້ຳຊາຍ. ຕອນນີ້ກຳລັງຖ້າລົດໄຟ ຜູ້ຄົນເພິ່ນກຳລັງເປີດໃຫ້ເຂົ້າມາສະຖານີ ຜູ້ຄົນກໍຍັງບໍ່ທັນຫຼາຍປານໃດພີ່ນ້ອງ. ກໍມີຮ້ານສິນຄ້າ ຮ້ານສະດວກຊື້ຫຼາຍໆຢ່າງ. ຕອນນີ້ລົດໄຟກຳລັງ ຂະບວນແກ່ເຄື່ອງກຳລັງຊິມາ. ໃຜຢາກນ້ຳຫຍັງມາ ສາມາດມາຊື້ໄດ້ຢູ່ບ່ອນນີ້ ມີຄົບ ຄົບຊຸດຂອງນ້ຳ. ລົດໄຟ ລົດໄຟ ຕູ້ແກ່ເຄື່ອງ ຕູ້ຄອນເທນເນີ ດຽວສຸດແສງຕາ. ງາມອີ່ຫຼີພີ່ນ້ອງ ສະອາດສະອ້າງ ສະອາດສວຍງາມ. ຍັງແຕ່ເຊົ້າຢູ່ ຕອນນີ້ກຳລັງເທົ່າໃດ 7 ໂມງ ຜູ້ຄົນຍັງບໍ່ທັນເຂົ້າມາຫຼາຍເທື່ອ. ຖ່າຍພາບບັນຍາກາດຕອນຄົນບໍ່ທັນຫຼາຍໃຫ້ເບິ່ງເດີພີ່ນ້ອງເດີ. ຖ້າຄົນຫຼາຍແລ້ວມັນຖ່າຍຊິຍາກແດ່ໜ້ອຍໜຶ່ງ. ຕອນນີ້ຖືວ່າສະດວກສະບາຍເນາະ ໃນການໄປການມາ ຖ່າຍຮູບ ມັນຜູ້ຄົນຍັງບໍ່ທັນຫຼາຍເທື່ອ. ມີຊາລາເປົາຂາຍ ກາແຟລາວ ຫຼາຍໆຢ່າງ. ສະຖານີນະຄອນຫຼວງພະບາງເດີນີ້ເດີ ບໍ່ແມ່ນສະຖານີນະຄອນຫຼວງວຽງຈັນນີ້ ສະຖານີນະຄອນຫຼວງພະບາງ. ດຽວຖ່າຍຂ້າງໃນ ແລ້ວຊິໄປຖ່າຍຂ້າງນອກໃຫ້ເບິ່ງເດີພີ່ນ້ອງເດີ. ຕອນນີ້ຖ່າຍຂ້າງໃນເບິ່ງກ່ອນ ໃຫ້ພີ່ນ້ອງເບິ່ງກ່ອນ ຄວາມສະອາດສະອ້າງຂອງແຕ່ລະບ່ອນ ແຕ່ລະສະຖານທີ່ເນາະ ຖືວ່າສຸດຍອດເລີຍ. ນີ້ບ່ອນອອກ ເວລາເຮົາຊື້ປີ້ແລ້ວ ລົດໄຟຊິອອກຈະຜ່ານຈຸດນີ້ເນາະ. ນີ້ ເພິ່ນຈະມີວ່າບ່ອນກວດປີ້.